ໂອ້ ມື້ນີ້ຈະພາມາເບິ່ງພາບບັນຍາກາດຫາເບິ່ງໄດ້ຍາກ ເບິ່ງແລ້ວຄິດຮອດປະມານ 20 ປີກ່ອນ ເຫັນບໍ່? ຊາວບ້ານກຳລັງນັ່ງລວມຕົວກັນເບິ່ງທີວີ. ປາດໂທ້ ໂທ້ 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 ເນາະ ສະໄໝກ່ອນແທ້ເດ້ເນາະ. ອັນນີ້ເປັນຮ້ານຂາຍເຄື່ອງ ແລ້ວກະມີທີວີ ມີໂທລະທັດໜ່ວຍໜຶ່ງຢູ່ນັ້ນ. ຊາວບ້ານພາກັນເບິ່ງໜັງເລື່ອງບັດນີ້ນະ ເບິ່ງລະຄອນໄທພຸ້ນເດ້. ບັນຍາກາດດີຂະໜາດນະ ເບິ່ງແລ້ວຄິດຮອດສະໄໝແຕ່ກີ້ເລີຍ. ໂອ້ ເປີດຮ້ານໂທລະທັດຢູ່ນີ້ເນາະ ເບິ່ງແດ່ ເບິ່ງແດ່. ໂອ້ ເບິ່ງເລື່ອງໄທພຸ້ນນະ ອອກໜັງແລ້ວ. ໂອ້ ຄິດຮອດສະໄໝແຕ່ກີ້ເດ້ ພໍ່ແມ່ພີ່ນ້ອງ. ມີ FC ທ່ານໃດທີ່ວ່າເຄີຍໃຊ້ຊີວິດແບບນີ້ແດ່ເນາະ? ບັນຍາກາດຍາມແລງ ລວມຕົວກັນເບິ່ງໂທລະທັດ ເບິ່ງທີວີເນາະ. ພາບບັນຍາກາດທີ່ອົບອຸ່ນຫຼາຍ. ຢູ່ໃນເມືອງບໍ່ມີແບບນີ້ລະ ຢູ່ໃນເມືອງ ສັງຄົມໃນເມືອງນີ້ຕ່າງ ຄືກັບຢູ່ຄົນລະໂລກເລີຍນະ. ຢູ່ໃນເມືອງຫຼິ້ນໂຊຊຽວເນາະ ອອນລາຍໝົດ. ຢູ່ເຂດດອຍແບບນີ້ບໍ່ມີສັນຍານເນາະ ໝູ່ບ້ານນີ້ນະ ເປັນໝູ່ບ້ານທີ່ວ່າບໍ່ມີສັນຍານ. ບັນຍາກາດຕອນແລງ ຊາວບ້ານພາກັນມານັ່ງເບິ່ງໜັງເລື່ອງ ເບິ່ງໂທລະທັດເນາະ ເບິ່ງທີວີ ເຫັນບໍ່? ບາງຄົນກໍເຈ້ລູກມາ ມາເບິ່ງ ມາລວມຕົວກັນເນາະ. ໂອ້ ຄຸ້ມຄ່າຫຼາຍທີ່ວ່າມື້ນີ້ເດີນທາງມາຮອດມາເຖິງໝູ່ບ້ານແຫ່ງນີ້ນະ. ນີ້ກໍເອົານ້ອງນະ ໄປໄຮ່ໄປສວນມາ. ໂອ້ ຜູ້ສາວເສື້ອຂາວບໍ່ຂຶ້ນມາເນາະ. ໂອ້ ບັນຍາກາດແບບນີ້ຄັກເນາະ. ແຕ່ວ່າຈະມີບັນຫາເລື່ອງໜຶ່ງ ຜູ້ໜຶ່ງມັກເບິ່ງຊ່ອງ 3 ຜູ້ໜຶ່ງມັກເບິ່ງຊ່ອງ 7. ບາງເທື່ອຕອນສະໄໝແຕ່ກີ້ໄດ້ເອົາຣີໂມດລັກເຊື່ອງໄວ້ເນາະ. ຄົນທີ່ມັກເບິ່ງຊ່ອງ 7 ກະບີບຊ່ອງ 7 ໄວ້ ແລ້ວກະເອົາຣີໂມດລັກເຊື່ອງໄວ້ ບາດນັ້ນນະ ລັກຄວາມເນາະ ຕອນຍັງນ້ອຍນີ້. ບາງຄົນມັກເບິ່ງໜັງເລື່ອງ ບາງຄົນມັກເບິ່ງຂ່າວ ບາງຄົນມັກເບິ່ງຂ່າວດາລາ ຟັງເພງເນາະ. ບີບໃສ່ຊ່ອງ 3 ບໍ່ ຊ່ອງ 7 ບໍ່ ແບບນີ້ນະ ບີບໄວ້ແລ້ວກະລັກເຊື່ອງຣີໂມດບາດນັ້ນນະ ບໍ່ໃຫ້ປ່ຽນ. ຫົວໃຫຍ່ເດ້ຕອນຍັງນ້ອຍນີ້. ເບິ່ງໝູ່ບ້ານກາງປ່າ ກາງພູຜາ ປ່າໄມ້ ປ່າດົງແບບນີ້ເນາະ. ວັນນີ້ກະເກັບພາບບັນຍາກາດໃຫ້ FC ທຸກຄົນໄດ້ເບິ່ງເດີ ຈະຖ່າຍເປັນຄລິບສັ້ນໆເນາະ. ບັງເອີນວ່າຈະກັບບ້ານແລ້ວ ແລ້ວກະພໍດີເຫັນບັນຍາກາດແບບນີ້ເນາະ ຊາວບ້ານມາລວມຕົວກັນເບິ່ງໂທລະທັດ ເບິ່ງໜັງເລື່ອງ ກໍເລີຍວ່າເກັບພາບມາໃຫ້ເບິ່ງໜ້ອຍໜຶ່ງ. ໂອ້ ບໍ່ມີສັນຍານນີ້ເບິ່ງໂທລະທັດແບບນີ້ເອົາເນາະ. ບໍ່ມີສັນຍານອອກໄປບໍ່ພໍ ເຄືອຂ່າຍໃດກໍບໍ່ມີສັນຍານເນາະ. ເອື້ອຍເພິ່ນວ່າບ້ານເພິ່ນບໍ່ມີສັນຍານ ຢາກໄດ້ສັນຍານມືຖືເນາະ. ຢາກໄດ້ສັນຍານ ທີ່ຫຍັງກໍບໍ່ຢາກໄດ້ ທາງກໍບໍ່ຢາກໄດ້ ຢາກໄດ້ແຕ່ສັນຍານ. ບໍ່ສັນຍານນີ້ຢູ່ບໍ່ໄດ້ເນາະ. ລະວ່າແປງທາງກໍບໍ່ແປງກໍໄດ້ເນາະ ຂໍແຕ່ສັນຍານມືຖືກໍພໍແລ້ວ. ຄັນທາງມັນຢາກໄດ້ກໍຢາກໄດ້ແບບລາດ ມັນເປັນຄູ່ຢາງ. ເພິ່ນສ້າງວ່າທາງຍອກເນາະ ເສັ້ນທາງນີ້ບໍ່ສຳຄັນເທົ່າສັນຍານໂທລະສັບ ເພິ່ນວ່ານະ. ເອົາສັນຍານມາກ່ອນເນາະ. ສັນຍານມາກ່ອນແລ້ວ ແນວອື່ນຈະມາຕາມຫຼັງ. ເອົາ ກໍເປັນພາບບັນຍາກາດທີ່ອົບອຸ່ນເນາະ ຫຼາຍຄອບຄົວພາກັນມາລວມຕົວກັນຢູ່ກາງບ້ານ ມາເບິ່ງທີວີ ເບິ່ງໂທລະທັດເນາະ ເພາະວ່າບ້ານນີ້ບໍ່ມີສັນຍານມືຖື ມາເບິ່ງໂທລະທັດແບບນີ້ ເບິ່ງຊ່ອງຫຍັງເນາະນີ້. ໂອ້ ໜັງໄທ ທີວີໄທເນາະ. ສະບາຍເລີ. ໂອ້ ມາແຖວນີ້ບັນຍາກາດດີຂະໜາດ ເບິ່ງຄວັນໄຟອອກຈາກເຮືອນເນາະ ເປັນບັນຍາກາດຍາມແລງ ກຳລັງໜຶ້ງເຂົ້າຄົວກິນເນາະ. ເຮັດຫຍັງບ່າວນ້ອຍ? ປ້າ ບັນຍາກາດຄັກຂະໜາດເນາະ ຄືກັບຍ້ອນຍຸກໄປຢູ່ໃນສະໄໝແຕ່ກີ້ແຕ່ກ່ອນເລີຍ. ເຮືອນຫຼັງນີ້ກໍສະບາຍແລ້ວບັດນີ້. ຢູ່ມໍ່ນ້ຳກອກແບບນີ້ເນາະ. ເຮືອນໃຜທີ່ຢູ່ໃກ້ກັບນ້ຳກອກແບບນີ້ກໍສະບາຍເນາະ ບໍ່ໄດ້ໄປຫາບນ້ຳຍ່າງໄປໄກ. ສະບາຍເລີະບໍ່? ຍ້ອນຍຸກມາສະໄໝກ່ອນຕອນນີ້ນະ. ງາມຂະໜາດເນາະ ໝູ່ບ້ານນີ້ນະ. ປາດໂທ້ ເຮືອນຊົນເຜົ່າກຶມຸກໍຈະແຕ່ງເປັນສອງຫຼັງແບບນີ້ສ່ວນຫຼາຍນະ. ເຮືອນໃຫຍ່ໄວ້ນອນ ເຮືອນນ້ອຍໄວ້ຄົວກິນນະ. ນີ້ ແລ້ວກໍມີລົດຊິງນະ ລົດຊິງເພິ່ນໄວ້ໄປໄຮ່ໄປສວນ ທາງບຸກທາງດອຍເນາະ. ໝູ່ບ້ານລຶກລັບເນາະ. ໂອ້ ບັນຍາກາດຕອນແລງນີ້ ສຽງມະແລງແມງໄມ້ຮ້ອງແຊວໆເນາະ. ໝູ່ບ້ານນີ້ກໍຢູ່ກາງປ່າດົງແບບນີ້ເດີ ໝູ່ບ້ານນີ້ ໄກຈາກຕົວເມືອງຫຼາຍກິໂລນະ ຫ່າງໄກຈາກສັງຄົມໃນເມືອງນະ. ຄົນໃນເມືອງບໍ່ຄ່ອຍມາ ແລ້ວກໍສັງຄົມໃນເມືອງບໍ່ຄ່ອຍເຂົ້າເຖິງເນາະ. ເພິ່ນກໍຍັງໃຊ້ຊີວິດແບບດັ້ງເດີມເນາະ ຫາຢູ່ຫາກິນຕາມທຳມະຊາດເນາະ. ໃຊ້ຊີວິດແບບລຽບງ່າຍເນາະ ເຮັດໄຮ່ເຮັດສວນ ປູກພືດລ້ຽງສັດເນາະ. ລາຍໄດ້ກໍໄດ້ເງິນຫຼາຍເນາະ ຈາກການເຮັດໄຮ່ເຮັດສວນນະ. ຕາເວັນລຶບໜ່ວຍພູແລ້ວເດີ ຕອນນີ້ພໍ່ແມ່ພີ່ນ້ອງ ມືດຄ່ຳແລ້ວຕອນນີ້. ຊິໄປກັບຫໍກັບເຮືອນກ່ອນບັດນີ້ນະ. ໂອ້ ເຫັນຜູ້ສາວຢູ່ລຸ່ມ ຜູ້ງາມຂະໜາດ. ລົມສາວຢູ່ດອຍ ເຂົາເຈົ້າມັກໜ້າອາຍນະເນາະ. ໄປປາກນຳເຂົາເຈົ້ານີ້ ເຂົາເຈົ້າມັກແລ່ນນີ້ ເຈົ້າໜ້າອາຍນະ. ງາມຂະໜາດ. ຍັງມີອີກຫຼາຍໝູ່ບ້ານເນາະ ໄປເລື້ອຍໆ. ໂອ້ ກະບໍ່ຄິດບໍ່ຝັນວ່າຢູ່ກາງປ່າກາງດົງກາງດອຍ ຍັງຈະມີຜູ້ຄົນມາອາໄສຢູ່ຫຼາຍເນາະ. ໂອ້ ສາວເສື້ອຂາວ ຜູ້ສາວໄປພຸ້ນລະ ສາວເສື້ອຂາວງາມແທ້ເດ້ເນາະ. ການໃຊ້ຊີວິດກໍບໍ່ໄດ້ມີຫຍັງຫຍຸ້ງຍາກຫຼາຍເນາະ ບໍ່ຄືໃນເມືອງເນາະ. ບັນຍາກາດໃນເມືອງຕອນແລງກໍວຸ່ນວາຍຂະໜາດເດ້ ແຕ່ວ່າຢູ່ເຂດດອຍກໍບໍ່ໄດ້ວຸ່ນວາຍຫຍັງຫຼາຍເນາະ. ເພິ່ນກໍຈະນັ່ງຈຸ້ມກັນເປັນຈຸເປັນບ່ອນ ບາງຄົນກໍເຮັດວຽກ ບາງຄົນກໍຊັກເຄື່ອງ ລ້າງຖ້ວຍລ້າງບ່ວງ ຄົວຄົບຄົວກິນເນາະ. ບ່າວນ້ອຍສາວນ້ອຍເພິ່ນກໍຍ່າງຫຼິ້ນຕາມກາງບ້ານເນາະ ອາບນ້ຳແຕ່ງຕົວຍ່າງເລາະຫຼິ້ນ. ບາງຄົນກໍໄປຊອກສັນຍານຫຼິ້ນມືຖື ເພາະວ່າສັນຍານມືຖືຈະບໍ່ມີເນາະ ບາງຈຸດບາງບ່ອນ ໄປຂຶ້ນໄປຈອມພູຈຶ່ງຫຼິ້ນໄດ້. ດ້ານໜ້ານີ້ກໍແມ່ນອັນຮ້ານຂາຍເຄື່ອງເນາະ. ດຽວຈະພາຍ່າງໄປຊົມແຖວນີ້ຕໍ່ເນາະ. ປ້າ ບັນຍາກາດເຂົ້າມາໃນນີ້ ຄ້າຍຄືກັບບ້ານລັບແລເນາະ ເມືອງບັງບົດ ຄືເຂົາເວົ້າຫັ້ນນະ ຄືໃນນິທານຫັ້ນນະ. ຕອນນີ້ກໍເປັນບັນຍາກາດຕອນແລງ. ຢູ່ກ້ອງຕາລ່າງນີ້ຟືນຫຼາຍຂະໜາດເນາະ ຊາວບ້ານເກັບຟືນມາໄວ້ໃຊ້ເນາະ. ຖ້າວ່າບໍ່ເກັບມາໄວ້ໃຊ້ນີ້ ລະດູຝົນນີ້ ບໍ່ມີຟືນດັງໄຟໜຶ້ງເຂົ້າເຂົ້າກິນເດ້. ຟືນນີ້ກໍເພິ່ນໄປເອົາຢູ່ໄຮ່ມາເນາະ ໄປຖາງຫຍ້າເຮັດໄຮ່ເຮັດສວນມາ ຍາມກັບມາກໍແບກຟືນເປ້ຟືນມາ. ເຮືອນຊານບ້ານຊ່ອງຢູ່ນີ້ກະບໍ່ໄດ້ແຕ່ງເປັນທົ່ງພຽງເນາະ ເຂົາເຈົ້າກໍຈະປັບເດີ່ນ ປັບເດີ່ນພຽງແຕ່ຕັ້ງເຮືອນໄດ້ແລ້ວກະແລ້ວເລີຍເນາະ. ເສັ້ນທາງຜ່ານກາງບ້ານນີ້ກະຍັງເປັນເສັ້ນທາງດິນແດງຢູ່. ຝົນຕົກນີ້ມື່ນເນາະ. ໂອ້ ມາເບິ່ງກະຄິດຮອດສະໄໝຍັງນ້ອຍເລີຍ. ເຮືອນຊານບ້ານຊ່ອງກະເປັນແບບນີ້ຄືກັນ ສະໄໝແຕ່ກີ້ຕອນຍັງບໍ່ທັນຈະເລີນ ປະມານ 20 ປີກ່ອນ ຕອນຍັງນ້ອຍນະ. ຕອນນີ້ກະເລີ່ມຈະເລີນລະ ບ້ານຂອງບ່າວຫຼັງກະ. ໄປເບິ່ງເພິ່ນຄົວກິນເນາະ ໄອ້ບ່າວເພິ່ນຄົວກິນ. ອັນນີ້ແມ່ນຜູ້ບ່າວຢູ່ເຂດນອກເມືອງເນາະ. ແມ່ນບໍ່ ຜູ້ບ່າວບໍ່? ໂອ້ ບັນຍາກາດດີເນາະ ຢູ່ເຮືອນເນາະ. ເຮັດຫຍັງກິນ? ໂອ້ ໄດ້ປາຫຼາຍ. ຂຶ້ນນະ ນີ້ແມ່ນເຮືອນຄົວເລີຍເນາະ. ຂຶ້ນໄປເບິ່ງນຳໄດ້ບໍ່? ເກືອນແປ້ນໄດ້ບໍ່? ຂຶ້ນເຮືອນນີ້ ໄປເບິ່ງລາວໄດ້ບໍ່? ເບິ່ງລາວຄົວກິນ. ປ້າ ເອົາເງິນໄປໃຊ້ຫຼາຍແທ້. ໄປທົ່ງພຽງມາເລື້ອຍ. ດຽວໄປເບິ່ງກັນນະ. ຂຶ້ນໄດ້. ໂອ້ຍ ຕະຫຼາດຕົກ. ໂອ້ຍ ໄດ້ປານ້ອຍເນາະ. ປາກັງ ປາກັງອັນນີ້ນະ. ຂຶ້ນຢູ່ນາ ເຂົາໄປເກັບ. ໄອ້ບ່າວເພິ່ນໄປຊອກປາມາໄດ້ ແລ້ວກະຊິເຮັດເປັນເມນູອາຫານຕອນຄ່ຳເນາະ. ນີ້ຢູ່ເຂດດອຍເພິ່ນກໍບໍ່ໄດ້ໄປຕະຫຼາດກໍໄດ້ກິນເນາະ. ໄປຊອກຫາຢູ່ຫາກິນ. ເຮັດໝົກຕິ ເຮັດຫຍັງແດ່? ແກງບໍ່? ເອົາໄວ້ປີ້ງ. ປີ້ງອະ? ເຮັດປີ້ງກິນເນາະ. ບັນຍາກາດນະ ຂອບລະເຢືອມ. ປາ